ສະບາຍດີ. ມື້ນີ້ຊິມ້ຽນອັນນ່າ ຄລໍເຊັດ ເຂົາເອີ້ນວ່າແພນທຣີເນາະ. ແພນທຣີໂຕນີ້ແມ່ນເຄື່ອງແຫ້ງເດີ ເຄື່ອງແຫ້ງກະເຊັ່ນວ່າເປັນໝີ່ ມາໝອກມາມ່າ ເຮົາເກັບອອກຈາກກະຖັງເນາະ ແລ້ວກະຈະລຽນມ້ຽນແນວນີ້. ອັນນີ້ນີ້ແມ່ນທີເນາະ ສະວິດ ສະລອມເບມິນ ກ່ອງນ້ຳຊາ ນີ້ເປັນນ້ຳຊາໃນນີ້. ອັນນີ້ແມ່ນຄຣີມແນວໃສ່ຄອຟຟີເຮົາ. ອັນນີ້ກະແມ່ນຄອນສະຕາດ ອັນນີ້ກະແມ່ນໝີ່ມາໝອກມາມ່າຫັ້ນລະພີ່ນ້ອງ ເຫັນບໍ່? ເອົາມາໃກ້ໆເນາະ. ຈະມ້ຽນມັດອັດເຮ ແພນທຣີເນາະ ໃສ່ເຄື່ອງແຫ້ງ ວ່າຊັ້ນຊະ. ອັນນີ້ເປັນຫໍ່ເສັ້ນເຂົ້າປຸ້ນເດີພີ່ນ້ອງ ຫໍ່ເສັ້ນເຂົ້າປຸ້ນ ເຮົາກໍເອົາມາໄວ້ແນວນີ້ ເຫັນບໍ່? ມັນກໍມີຫຼາຍຊະນິດເນາະ ເປັນເສັ້ນເຂົ້າປຸ້ນ. ເອົາໄວ້ນີ້ກ່ອນ ເສັ້ນເຂົ້າປຸ້ນແນວນີ້ກໍແຊບເດີພີ່ນ້ອງ. ອັນນີ້ກໍແກັດໝີ່ມາມ່າ ເປັນແກັດໝີ່ມາມ່າ ເປັນເສັ້ນເຂົ້າປຸ້ນເຂົ້າປາກ. ເສັ້ນເຂົ້າປຸ້ນໂຕນີ້ນີ້ເຮົາຕົ້ມ ອັນນີ້ມັນຫໍ່ໃຫຍ່. ມັນຫໍ່ໃຫຍ່ ມັນມາເປັນກໍ່ເປັນກໍ່ ເສັ້ນເຄື່ອງແຫ້ງ ເສັ້ນເຂົ້າປຸ້ນ ໝີ່ມາມ່າ. ອັນນີ້ກະແມ່ນກະປິເນາະ ບໍ່ໄດ້ໄຂເທື່ອມ່ວນນີ້. ອັນນີ້ກະແມ່ນຜົງ ຂ້ອຍກິນອັນນີ້ລະແທນແປ້ງນົວພີ່ນ້ອງ. ມັນເປັນຊິກເກັນບຣາເນາະ. ແລ້ວບາດນີ້ ອັນນີ້ກະແມ່ນແນວໃສ່ຂົ້ວໃສ່ຫຍັງຫັ້ນລະ. ອັນນີ້ກະແມ່ນອອຍສະເຕີຊອດ. ເອົາອອກຈາກນີ້ ແຜ່ນນີ້ ເອົາອອກຈາກນີ້. ອັນນີ້ກະຫຍັບລົງມາໂຕລຸ່ມນີ້ກະແມ່ນລຽນກັນໄວ້ຈຳປ້ຳ ເປັນອອຍສະເຕີຊອດ ເປັນອັນນ່າ ຮອດຊິງຊອດເນາະ ແນວໃສ່ຂົ້ວໂດຍຕົງ. ອັນນີ້ແມ່ນນ້ຳມັນຫອຍ ຍັງບໍ່ຊື້ສະຕັອກໄວ້ຫຼາຍ. ອັນນີ້ກະແມ່ນແນວໃສ່ ອັນນັ້ນເອົາໄວ້ຂ້າງໆນີ້ ຈະມາມ້ຽນເພິ່ນ. ຖ້ວຍໃຫຍ່ອັນນີ້ ຈະມ້ຽນໄປ. ອັນນີ້ກະຢູ່ເບື້ອງນີ້ອີກອັນຕ່າງຫາກເດີພີ່ນ້ອງ. ນີ້ເບື້ອງນີ້ກະມີຕ່າງຫາກນີ້ນະ. ອັນນີ້ກະແກັດໂຣແມນ ອັນນີ້ກະແນວພັນສະປຣິງໂຣ ແນວເຮົາຫໍ່ກະຢອກກະຍໍສະປຣິງໂຣເນາະ. ນີ້ ແລ້ວຂ້ອຍກະຈະຊື້ໄວ້ ເຄື່ອງແຫ້ງເດີ ບໍ່ໄດ້ໃສ່ຕູ້ເຢັນເດີ ອັນນີ້ເດີ. ນີ້ ມັນກະມີຫຼາຍແນວ ເຫັນບໍ່ ສະປຣິງໂຣ ອັນນີ້ ແລ້ວກະອັນນີ້ອີກ ມັນມີຫຼາຍຍີ່ຫໍ້ເນາະ. ຍີ່ຫໍ້ແນວນີ້ກະພັນແຊບເດີ ພັນແບບຍໍທອດກະໄດ້ ແຕ່ວ່າແນວພັນແບບຍໍດິບຫັ້ນແມ່ນຢູ່ໃນຟຣີເຊີ ແຕ່ອັນນີ້ແບບເຮົາພັນແບບສະປຣິງໂຣ ແຕ່ວ່າລາງຄົນເຂົາພັນແລ້ວເຂົາເອົາໄປທອດກະໄດ້ເນາະ. ໄວ້ນີ້ ແລ້ວກະ ວນີ້ ໝໍ້ນີ້ຢູ່ເທິງ. ອັນນີ້ແມ່ນນ້ຳຊອດສີລາຊາ. ອັນນີ້ນ້ຳປາແນວພວກຂ້ອຍກິນນີ້ແມ່ນກາກະປູເນາະ. ແນວພວກຂ້ອຍກິນກາກະປູເດີ ວ່າຊັ້ນຊະ. ອັນນີ້ແມ່ນເຄື່ອງກ່ຽວກັບວ່າຄັນເຮົາຊິປຸງ ປີ້ງແບບໝູອັງໝູແດງເນາະ ເຮົາກໍຈະເອືອບມັນ ແລ້ວກໍປີ້ງແບບໝູແດງໝູອັງ. ອັນນີ້ກໍຈະແມ່ນແບບເສັ້ນລ້ອນ ແບບເສັ້ນລ້ອນ. ແບບເສັ້ນລ້ອນ ເຮົາກໍຈະເອົາໄວ້ແນວນີ້. ອັນນີ້ແມ່ນເຄື່ອງທີ່ວ່າຄັນເຮົາຄ້າງໝໍ້ເຝີ ເຮົາກໍຈະເອົາມ້ວນນີ້ໃສ່. ມັນມີຖົງຜ້າເຈ້ຍຢູ່ໃນນີ້ ຖົງຜ້າ ຄັນຊິເວົ້າແບບເຂົາເອີ້ນອີ່ຫຍັງ ເຄື່ອງເນີຍ ເຄື່ອງຫອມຫັ້ນນະ ໃສ່ໝໍ້ກ໋ວຍຕຽວໃຫ້ມັນຈະຫອມດີເນາະ ວ່າຊັ້ນຊະພີ່ນ້ອງ. ອັນນີ້ກໍກ່ຽວກັບມ້ວນຍໍ ສະປຣິງໂຣໂຕນີ້. ໂຕນີ້ກໍບັກ ມີມາມ່າອີກ ອັນນີ້ກໍດີ ບັກໂຣແມນນູໂດເນາະ ເອົາມ້ຽນ ຖ້າວ່າພວກເຮົາຢາກກິນ. ແຕ່ວ່າສ່ວນນີ້ແມ່ນແບບເສັ້ນກ໋ວຍຕຽວ ເສັ້ນເຝີມື້ຈັນຊີ ເຊັ່ນວ່າຢາກກິນດ່ວນໂລດ ເອົາໄວ້ນີ້. ແລ້ວກະມ້ວນນີ້ຈະແມ່ນມີມາມ່າມື້ໆນີ້ເດ້ ມີມາມ່າ ກັກເອົາໄວ້ເດ້ ມີມາມ່າມາຄ້າງໄວ້ນີ້ ເຄື່ອງນ້ຳປອກນ້ຳປາ ນ້ຳມັນຫອຍເຮົາກໍມີແນວລະໂຫຼລະໂຫຼ ນ້ຳມັນຫອຍແດ່ ອອຍສເຕີຊອສແດ່ ອັນນີ້ໃສ່ຂົ້ວແຊບຫຼາຍ ຂົ້ວຜັກ ຂົ້ວຊີ້ນ ຂົ້ວເນື້ອ. ອັນນີ້ແມ່ນຊີຊອນນິງຂອງເວລາເຮົາຢາກເຮັດທາໂກ້ກິນເນາະ. ກັບແນວນີ້ແລ້ວໄວ້ພີ່ນ້ອງ ລຽບຮ້ອຍ ລຽບຮ້ອຍໄວ້ລຽບຮ້ອຍລະ. ອັນນີ້ແມ່ນແພນທຣີຂອງອາຫານແຫ່ງເອເຊຍເຮົາ ອັດມ້ຽນ. ບັດນີ້ກໍຈະມາແພນທຣີໂຕນີ້ ບັດນີ້ ແພນທຣີໂຕນີ້ກໍຈະເປັນແນວເຄື່ອງແຫ້ງຂອງອາເມລິກາເນາະພີ່ນ້ອງ. ໂອ້ຍ ຢ້ານໂຟນຫຼຸດ. ຫັ້ນເດ ຂ້ອຍຈະເຂົ້າມາຢູ່ໃນນີ້ ເຫັນບໍ່ພີ່ນ້ອງ? ສະບາຍດີ ຂໍໂທດຍ່າງກາຍ ຂໍໂທດ ຂໍໂທດ ຍ່າງກາຍ ຍ່າງກາຍ. ອັນນີ້ມັນກໍຈະເປັນແບບມັບຟິນ ຄອນມັບຟິນ ເວລາເຮົາຢາກເຮັດແບບຂະໜົມເຄ້ກເນາະ ແບບຄັບເຄ້ກ ແບບຄັບເຄ້ກ ເຮົາຈະເຮັດເອົາເອງ. ມັນເປັນກ່ອງ ມັນເຄື່ອງປະສົມມາລຽບຮ້ອຍ ມີແຕ່ອົບໂລດ ໄປຄົນ ໄປຄົນແບບເຮົາຊິເຮັດຂະໜົມຫວານນີ້ລະ ແລ້ວກໍອົບ ມັນມາສຳເລັດຮູບໂລດນະພີ່ນ້ອງ. ອັນນີ້ມັນກໍຈະເປັນອັນນ່າ ລູຊີນີ ໝາຍຄວາມວ່າເສັ້ນນູໂດ. ລາງຄົນກໍເຮັດແບບຕົ້ມເຂົ້າປຽກກິນກໍໄດ້ເດີ ແຕ່ວ່າສ່ວນຫຼາຍເຂົາເຈົ້າເຮັດແບບແຊລັດ ໝາຍຄວາມວ່າເຮັດແບບໃສ່ຊີສກໍໄດ້. ເຮົາຕົ້ມລຽບຮ້ອຍມັນກໍເສັ້ນອ່ອນ ອ່ອນນິ້ມ ອ່ອນນິ້ມດີເນາະ. ຂ້ອຍ ໂອ້ ມີຫຼາຍອັນຫຼາຍແນວ ມີຄົນລະແບບເດີພີ່ນ້ອງ. ອັນນີ້ແມ່ນສະມໍເຊວ ໝາຍຄວາມວ່າຄືກັນກັບໜ່ວຍຫອຍນີ້ນະ. ເຮົາຕົ້ມອອກໄປແລ້ວມັນກໍຈະເປັນແບບນູໂດ ເຮັດຊຸບກິນກໍໄດ້ ຫຼືວ່າເຮັດໃສ່ຊີສກໍໄດ້ເດີ. ພວກເຮົາກໍຈະມີຫຼາຍແນວໂພດພີ່ນ້ອງ. ອັນນີ້ກໍສະແປນິດໄຣສ໌ ເຂົ້າຂອງເມັກຊິໂກເນາະ. ເຮົາກໍຫຸງແບບເຂົ້າທຳມະດາອອກມາ ມັນກໍເປັນເຂົ້າເຫຼືອງເນາະ. ແລ້ວຕໍ່ມາເຮົາກໍຈະມີ peanut butter. Peanut butter ກໍໝາຍຄວາມວ່າໝາກຖົ່ວດິນຫັ້ນແຫຼະ ແຕ່ມັນໝຸ່ນລຽບຮ້ອຍລະ ຢູ່ໃນນີ້ຍັງອັດຢູ່ ເພາະວ່າຢູ່ໃນນີ້ມັນເປັນຂອງອັນນ່າ ຕຸນເຄື່ອງແຫ້ງໄວ້ນະພີ່ນ້ອງ. ແຕ່ວ່າໂຕພວກເຮົາ open ໄຂແລ້ວເຮົາໃສ່ຕູ້ເຢັນໄວ້ ອັນນີ້ນະ. ແລະອັນນີ້ມັນກໍຈະແມ່ນເປັນແບບກະປ໋ອງປາ ແຄນປາເດີ ເຂົາເອີ້ນວ່າທູນານະ. ໄຂອອກມັນກໍຈະເປັນເນື້ອປາຢູ່ໃນນີ້ໂລດ ແລ້ວກໍໄປຄົນໃສ່ກັບອັນນ່າ ໃສ່ກັບມາໂຢເນດ ແລ້ວມັນກໍມາຕ້ວຍໃສ່ເຂົ້າຈີ່ເນາະ. ມາໂຢເນດເຮົາກໍຈັກຢູ່ໃສລະ. ອັນນີ້ກໍເປັນປ໋ອງແຄຣອດ ປ໋ອງແຄຣອດກິນດ່ວນ. ອັນນີ້ກໍນ້ຳແຊລັດ ຫຼາຍຊະນິດເນາະ ບໍ່ທັນໄດ້ໄຂເດີ ມ້ວນໄວ້ແພນທຣີນີ້ນະ. ເຮົາເອົາມາຕຸນໄວ້ນີ້ ຄັນເບິດແລ້ວເຮົາຈັ່ງໄຂ ໄຂກິນແລ້ວເຮົາກໍໃສ່ຕູ້ເຢັນໄວ້ເນາະ. ມັນກໍຈະມີຫຼາຍອັນຫຼາຍແນວພີ່ນ້ອງເອີຍ ເຮົາຄອບຄົວໃຫຍ່ເນາະ. ແລະອັນນີ້ກໍນ້ຳເຮັດສະປາເກັດຕີ ເວລາເຮົາຕົ້ມເສັ້ນສະປາເກັດຕີຕ່າງຫາກ ແລ້ວເຮົາກໍເອົາໄຂອັນນີ້ໃສ່ກັບຂົ້ວແຮມເບີເກີ ແລ້ວເຮົາເອົານີ້ຖອກໃສ່ ມັນກໍເປັນນ້ຳຊອດໂລດ ເພາະມັນສຳເລັດຮູບມາແລ້ວ. ອັນນີ້ກໍເປັນເຊບແນວກິນຫຼິ້ນ ຍັງເຕັມຢູ່. ອັນນີ້ກໍເປັນຄຣີມຊີສມັດຮູມ ໝາຍຄວາມວ່າມັນເປັນຄຣີມຂອງເຫັດ. ໂຕນີ້ມັນກໍເປັນຊຸບແບບເຂົາເອີ້ນວ່າຊັງກີ້ນະ ໄຂກິນໄດ້ໂລດ ນີ້ແນວ ມີແນວໂອເປັນຢູ່ນີ້ ໄຂກິນແລ້ວກໍອຸ່ນກິນໂລດ ມັນກໍເປັນຊຸບສຳເລັດຮູບມາແລ້ວເນາະ. ສຳລັບວ່າຜູ້ໃດຢາກກິນດ່ວນ ອັນນີ້ ກິນກະອີ່ມໄປຜູ້ໜຶ່ງສອງຄົນພຸ້ນລະນີ້ນະ ກະປ໋ອງໜຶ່ງນີ້ນະມັນໃຫຍ່ ແຕ່ກະປ໋ອງນ້ອຍນີ້ກະເປັນອອຍລີ ນີ້ກະເປັນແບບ ມັນເປັນພາສຕ້າຢູ່ໃນລຽບຮ້ອຍລະ ມານຳຊອດລຽບຮ້ອຍ. ອັນນີ້ມັນກະຈະເປັນແບບຜັກເວຈິເຕເບິນ ກະເປັນຊຸບ ໄຂອອກກະອຸ່ນໂລດ ໃຫ້ລູກໃຫ້ຫຼານກິນໂລດ. ເດ້ ມັນກະຈະມາແນວນີ້. ໂອ້ຍ ຢ້ານໂຟນຫຼຸດ ເພາະວ່າບໍ່ໄດ້ເອົາເປືອກມັນອອກ. ຢູ່ທາງເທິງນີ້ກໍຈະເປັນເຊຣີໂອ ອາຫານເຊົ້າເຊຣີໂອ ມັນກໍຈະມີຫຼາຍແບບເນາະ ລາງຄົນກໍມັກແບບໂຕນົກ ໂຕນີ້ຟູດລູບນີ້ແມ່ສອນມັກ ມັນຄືນ້ຳຫວານນີ້ ເຮົາກິນເຮົາເອົານົມສົດໃສ່ເດີ ເຮົາເອົາເຟຣຊມິວໃສ່ ຫຍ້ຳຄວບໆໆ ກິນອາຫານເຊົ້າ ລາງຄົນກໍປາດໝາກກ້ວຍໃສ່ ເອົາສະຕໍເບີຣີໃສ່ ເປັນໝາກໄມ້ຍາມມື້ເຊົ້າ ກິນໃນຖ້ວຍເຊຣີໂອເລີຍ ແນວນີ້ເຂົາເຮັດນະ ຖອກໃສ່ກັບນົມສົດເຮົາເນາະ ມີຫຼາຍຮູບແບບ ມີຫຼາຍແນວ ເຫັນບໍ່ ເຕັມຢູ່ນີ້ ມັນເຊຣີໂອ. ຂ້ອຍກໍພະຍາຍາມມາລຽນໃຫ້ມັນເປັນລະບຽບໄວ້. ອັນນີ້ມັນເປັນອີ່ຫຍັງອັນນີ້ ພາເມຊານຊີສ ອັນນີ້ນະ ເວລາເຮົາກິນສະປາເກັດຕີກິນຫຍັງ ເຮົາກໍໄຂອອກແລ້ວກໍໂຮຍໃສ່ ມັນເປັນຊີສ ເປັນພາເມຊານຊີສໜຽວ ແຕ່ມ່ວນຢູ່ໃນນີ້ບໍ່ໄດ້ໄຂຈັກອັນເດີ. ເຮົາຈະມີແນວນີ້ໄວ້ເລີຍໂລດ. ອັນນີ້ນີ້ມັນເປັນສະແປມ ໝາຍຄວາມວ່າມັນເປັນຊີ້ນຄືກັບເຂົ້າຈີ່ປາເຕ້ນີ້ນະພີ່ນ້ອງ ໄຂກຣວກອອກມັນກໍເປັນຊີ້ນໂລດ ເປັນຄືຍໍນີ້ ກິນໄດ້ໂລດກັບບາດ ຫຼາຍແນວຢູ່ໃນນີ້ ເຫັນບໍ່ ໝາກຖົ່ວກໍດີພີ່ນ້ອງ ໝາກຖົ່ວມັນກໍເປັນກຣີນບີນເນາະ ເວລາເຮົາໄຂເຮົາຫຍັງ ເອົາໄປອຸ່ນໃສ່ບາເດີ ແລ້ວເຮົາກໍມາກິນ ຄືເຮົາເຮັດສະຕັອກສະເຕັກຈັ່ງຊີ້ນະ ເຮົາຢາກມີຜັກ ເຮົາກໍໄຂໄດ້ໂລດ ກິນໄດ້ໂລດເນາະ ຄັນຜູ້ໃດບໍ່ຢາກໄປຕົ້ມໄປລວກໃໝ່ເທື່ອ. ແລ້ວກໍມ່ວນນີ້ກໍແມ່ນມ່ວນເຮັດເຄັກນີ້ນະ ເຮົາຈະເຮັດຂະໜົມເຄັກ ຊະນິດໃດມີເບິດ ຊະນິດແນວນີ້ກໍມີ. ອັນນີ້ກໍແມ່ນແບບຄືແຄຣອດເຄັກນະ ເບກກໍໄດ້ເທຣໜຶ່ງພຸ້ນໄດ໋ນີ້ພີ່ນ້ອງ. ພວກເຮົາເບກເອງ ເຮົາບໍ່ໄດ້ຊື້ມາໂລດ ເຮົາເບກ ມັນເປັນກັບສຳເລັດມາແລ້ວ ເຮົາປະສົມປຶບກໍແປວ່າເປັນເຄັກໂລດ ເຮົາເບກໃສ່ອາເວີນກໍເປັນເຄັກໂລດເນາະພີ່ນ້ອງເນາະ. ອັນນີ້ມັນກໍເປັນແນວນີ້ ອັນນີ້ມັນກໍເປັນສຳເລັດຮູບບັກໄມ້ມາໂລດນີ້ ແຕ່ລະກະຕອກກະຕອກເປັນ ແບບ peach ແບບ pear ແບບ apple ບໍ ເອົາໄປເວລາກິນ dinner ປຶບ ໃຫ້ຫຼານຜູ້ລະກະຕອກກະຕອກ. ຄັນເຮົາບໍ່ມີເວລາປາດໝາກໄມ້ສົດ ຫຼືວ່າບາງເວລາປ່ຽນໝາກໄມ້ ເຂົາບໍ່ຢາກກິນໝາກກ້ຽງ ເຮົາກໍມາກິນອັນນີ້. ອັນນີ້ແມ່ນ jello jello ໝາຍຄວາມວ່າອ່ອນໆ ໄປຄົນໃສ່ນ້ຳຮ້ອນລຽບຮ້ອຍ ແລ້ວເຮົາໄປໃສ່ຕູ້ເຢັນໄວ້ ມັນກໍອອກມາ ມັນກໍເປັນ jello. ອັນນີ້ກໍແບບ pudding ຫັ້ນນະ ເຮັດເອົາ ຊື້ສຳເລັດຮູບມາແລ້ວ ເຮົາກໍມາເຮັດເອົາເນາະ. ມ່ອນຊ່ຽວນີ້ກໍຢູ່ນີ້ ຈັ່ງວ່າເປັນຫຍັງຂ້ອຍມ້ຽນນີ້ນະພີ່ນ້ອງ ມັນຫຼາຍອັນຫຼາຍແນວ ມັນແຍ່. ອັນນີ້ມັນກໍເປັນ cracker ຂອງ Goldfish ເດັກນ້ອຍມັກກິນເດີ ອັນນີ້ເດີ ເປັນຂອງ snack time ຂອງກິນຫຼິ້ນ ເຫັນບໍ່? ສະຫຼັດເຮົາກໍດີ ມັນກໍມີຫຼາຍອັນຫຼາຍແນວເນາະ. ອັນນີ້ແມ່ນ velvet ອັນນີ້ ໂອ້ ອັນນີ້ມັນເປັນຊີສອັນໃຫຍ່ເດີ ເວລາເຮົາຈະກິນກັບຊຽບເຮົາ ແບບເຊັ່ນວ່າມີໝູ່ຄູ່ລູກຫຼານມາຫຼິ້ນນຳຫຼາຍ ເຮົາກໍເອົາໂຕນີ້ໃສ່ crock pot ໂລດ ແລ້ວມັນກໍຈະເປັນແນວຕ້ວຍກິນກັບຊຽບເນາະ. ເຮັດເປັນແນວນັ້ນເລີຍເດີພີ່ນ້ອງ. ອັນນີ້ກໍແນວຕ້ວຍໃສ່ເຂົ້າຈີ່ ເປັນແບບຄືຊັອກໂກແລັດນີ້ແຫຼະ. ສ່ວນນະພີ່ນ້ອງ ອັນນີ້ກໍນ້ຳໝາກເລັ່ນຊະນິດໜຶ່ງ ແບບດຽວກັບເຮົາເຮັດໃສ່ສະປາເກັດຕີຫັ້ນນະ ຄົນລະແນວກັນກັບໂຕນີ້ ຄົນລະແນວ ແຕ່ວ່າເຮົາເຮັດໃສ່ສະປາເກັດຕີ ສະປາເກັດຕີຂອງເຮົາກະ ມັນຈະມາເປັນເສັ້ນນູໂດແນວນີ້ ຕົ້ມລຽບຮ້ອຍແລ້ວມັນກໍເປັນເສັ້ນ ມັນຈະມາແນວນີ້ເດ້ ມັນເປັນເສັ້ນ ຕົ້ມອອກມາມັນກໍເປັນເສັ້ນຄືເສັ້ນເຂົ້າປຸ້ນເຮົານີ້ແຫຼະ ແຕ່ວ່າເຂົາເອີ້ນສະປາເກັດຕີເດ້. ໃຜມັກເສັ້ນຍາວ ໃຜມັກເສັ້ນປ້ອມເນາະ ມີຫຼາຍແນວພີ່ນ້ອງ. ອັນນີ້ກໍຈະແມ່ນ mac and cheese ມັນມາກັບຊີສ everything ເອງ ຕົ້ມລຽບຮ້ອຍແລ້ວເຮົາກໍເອົາຊີສຕີໃສ່ນົມ ແລ້ວກໍເອົາໃສ່ ມັນກໍເປັນ mac and cheese. ອັນນີ້ກໍຂອງ snack time ນະ ກິນຫຼິ້ນ. ອັນນີ້ກໍເປັນຊຽບ ຊຽບເຊັ່ນວ່າ onion ring ອັນນີ້ກໍຈະເປັນແບບ pretzel ຫຍ້ຳກອບໆໆ ກວບໆໆ ຫຍ້ຳຫຼິ້ນ ກິນເບິ່ງທີວີ. ອັນນີ້ກໍຈະເປັນແບບ tortilla chip ໝາຍຄວາມວ່າມັນເປັນ corn chip ຫັ້ນລະ ຄັນຊິເວົ້າບ້ານເຮົາກໍຄືເຂົ້າໂຄກນີ້ລະ ຄືກັນກັບອັນນັ້ນ ເຂົ້າຂຽບ ທີ່ວ່າຂ້ອຍເວົ້າວ່າເຮັດຊີສ ມັນມ້ຽວ ມັນອ່ອນ ແລ້ວເຮົາເອົາລວດທາງໜ້າໂລດ ຫຼືວ່າຢາກຫຍ້ຳກິນໂລດກໍໄດ້ເນາະ. ອັນນີ້ແມ່ນມັນມາລຽບຮ້ອຍລະ ມັນເປັນຊີສ flavor ເຂົາເອີ້ນ nacho chip ອັນນີ້ນະ. ເຮົາກໍເອົາໄວ້ນີ້ ມັນມີເຄື່ອງແຫ້ງ. ອັນນີ້ກໍເປັນ cracker cracker ລາງຄົນກໍປາດແຮມໃສ່ ແລ້ວກໍກິນຫຍ້ຳຫຼິ້ນ snack. ຊຽບຄືກັນ ມີແຕ່ແນວກິນຫຼິ້ນ snack time. ອັນນີ້ກໍ cracker ແນວຂ້ອຍເວົ້າຫັ້ນລະນີ້ນະ ແນວຫຍ້ຳຫຼິ້ນ. ບາງເທື່ອເຮົາກໍໄຂໃສ່ຖົງ Ziploc ໄວ້ໂລດ ລູກຫຼານກິນງ່າຍ. ຄັນເຂົາຊິເອົາ ເຂົາກໍຈັດໃສ່ຖ້ວຍໃສ່ໂບ້ເຂົາໂລດ open ອັນນີ້ອອກປຶບ ມັນຈັ່ງບໍ່ເຫ່ຍ ແລ້ວເຂົາກໍຈະກິນໂລດເນາະ. ອັນນີ້ແມ່ນອີ່ຫຍັງ ຊີສຫັ້ນນະພີ່ນ້ອງ ຫຼາຍແນວຢູ່ທີ່ມ້ຽນເດ້ ມ້ຽນໃຫ້ມັນເປັນລະບຽບໄວ້ ໃຫ້ມັນເປັນລະບຽບລຽບຮ້ອຍໄວ້. ອັນນີ້ ແນວບີນ ໝາຍຄວາມວ່າ ແມ່ນຫຍັງ? ອີກບາດນີ້ ມ້ຽນໄວ້ ມ້ຽນໄປ ຢູ່ເຂົ້າໄປໄວ້ໃນ ພີນັດບາເດີ ພວກເຮົານີ້ກໍມີຫຼາຍກ່ອງເດ້. ໃຜມັກແນວລະອຽດດີ ກັບໃຜມັກແນວເອົາເປັນເມັດແດ່ ຕ້ວຍໃສ່ເຂົ້າຈີ່. ມັກກິນສະປາເກັດຕີຫຼາຍ ຊື້ກ່ອງນ້ຳຊອດມັນໄວ້ຫຼາຍ. ແລ້ວມັນກໍຈະມີດອງ ດອງໂອລີບ ດອງບັກກອກບ້ານເຮົານີ້ນະ ເວລາເຮົາກິນແຊນວອກແຊນວິດ ຫຼືວ່າເວລາຂ້ອຍກິນກັບປົ່ນກັບແຈ່ວ ຂ້ອຍກໍເອົາມາກິນກັບເດີ ບັກກອກນ້ອຍ ແຊບ ດອງບັກກອກນ້ອຍ ສົ້ມໆ. ອັນນີ້ກໍຈະແມ່ນສະຕໍເບີຣີ ເປັນຈຽມຍາມມື້ເຊົ້າ ເວລາເຮົາອົບເຂົ້າຈີ່ຮຽບຮ້ອຍແລ້ວ ເຮົາເອົາອັນນີ້ຕ້ວຍໃສ່ເຂົ້າຈີ່ ກ່ອນເຮົາຈະໃສ່ພີນັດບາເຕີ ຫຼືໃສ່ພີນັດບາເຕີກ່ອນ ແລ້ວຈັ່ງເອົາອັນນີ້ຕ້ວຍໃສ່ ກໍເປັນແຜ່ນເຂົ້າຈີ່ຍາມມື້ເຊົ້າ. ມ້ຽນຮຽບຮ້ອຍໃຫ້ເພິ່ນຮຽບຮ້ອຍແລ້ວເດ້ນີ້ພີ່ນ້ອງ ກໍຈັ່ງຖ່າຍນີ້ນະ ລຽນໄວ້ຮຽບຮ້ອຍລະ ມັນທຽບຢູ່ກ້ອງ. ອ້າວ ເທົ່ານັ້ນລະພີ່ນ້ອງເອີຍ ມີປະໂຫຍດແດ່ ມີສາລະແດ່ ບໍ່ມີສາລະແດ່ ມາເວົ້າເລື່ອງການຊີວິດປະຈຳວັນຂອງຍາຍສອນເນາະ ແບບທີ່ວ່າມ້ຽນນຳຫັ້ນນຳນີ້ ແຕ່ອັນນີ້ແມ່ນກ່ຽວກັບຂອງແຫ້ງເນາະ ຄືວ່າຢາກກິນຊຸບເອີຍ ຢາກກິນເຄັກເອີຍ ກໍອົບໂລດ ຢາກກິນແມັກແອນຊີສ ອັນນີ້ມັນກໍເປັນກະປ໋ອງປາຊາດີນ ຊ່ວງໄລ່ທູນາ ປາທູນາຢ່າງດີ. ລາງເທື່ອຂ້ອຍກໍເອົາສອງສາມກະປ໋ອງມາ ຂ້ອຍໄຂ ຂ້ອຍກໍເຮັດເຂົ້າປຸ້ນນ້ຳປານະ ໃສ່ບັກພອກບັກພ້າວ ແລ້ວກໍເປັນເຂົ້າປຸ້ນໄດ້. ຄັນເຮົາບໍ່ຢາກຕົ້ມເນື້ອໄກ່ ບໍ່ຢາກຕົ້ມປາສົດ ກໍເຮັດໄດ້ໂລດພີ່ນ້ອງ ສະບາຍ. ເສັ້ນເຂົ້າປຸ້ນເຮົາກໍມີ ແປວ່າຢາກກິນຫຍັງກໍແປວ່າໄດ້ກິນ. ແຄຣກເກີຊະນິດນີ້ກໍແມ່ນແນວໜຶ່ງດີແນວໜຶ່ງເດີ ແຄຣກເກີ ຂະໜົມປັງກອບໆເນາະ. ກໍມີເທົ່ານີ້ລະພີ່ນ້ອງ ທີ່ວ່າມ້ຽນມາບັດນີ້ ມີຖົງຊຽບຖົງແບກ ແຕ່ວ່າເປັນແບບ ພຸ້ນນະ ປະໄວ້ລຸ່ມນີ້ອີກ ປະໄວ້ລຸ່ມນີ້ອີກກໍເປັນຊຽບອີກ ເຫັນບໍ່? ເຮົາຈະຊື້ມາຕຸນໄວ້ ໃຜຢາກກໍໄຂກິນໂລດ. ເຄື່ອງແຫ້ງ ຊຽບບໍ່ໃສ່ຕູ້ເຢັນເດີພີ່ນ້ອງເດີ ຊຽບບໍ່ຕ້ອງໃສ່ຕູ້ເຢັນດອກ. ຈັກນາທີລະເນາະ? ໂອ້ຍ 12 ນາທີລະ ວ່າຊິເຮັດໜ້ອຍດຽວໜຶ່ງ. ເອົາເທົ່ານັ້ນເດີພີ່ນ້ອງ ເປັນຈັ່ງໃດຂໍໃຫ້ພີ່ນ້ອງມີຄວາມສຸກກາຍສະບາຍໃຈເດີ. ມື້ນີ້ແບ່ງຜົມຮຽບຮ້ອຍແລ້ວກໍມັດຂຶ້ນຢ່າງດີເນາະ ມື້ນີ້ເນາະ ບໍ່ໄດ້ປ່ອຍ ເວລາມ້ຽນນຳເຮືອນນຳຊານ ແລ້ວກໍໃສ່ ໂອ້ ດວງຈຳປາ ໃສ່ໃນນີ້ ເໜັບດອກໄມ້ເນາະພີ່ນ້ອງເນາະ. ໂອເຄ ສະບາຍດີ ບາຍບາຍເດີພີ່ນ້ອງເດີ Have a great day.